ຈານຊິມາເວົ້າການນຳໃຊ້ຂອງ present simple tense ເນາະ ກໍຄືກາລະຂອງປັດຈຸບັນທຳມະດາເນາະ. ອັນນີ້ແບບຈະເປັນຂອງວ່າເຮົາຈະເປັນການສ້າງປະໂຫຍກແບບຈຸດເລີ່ມຕົ້ນທີ່ສຸດຂອງພາສາອັງກິດ ເຮົາຕ້ອງຮູ້ present simple ກ່ອນເນາະ ເພາະວ່າມັນໄດ້ໃຊ້ຊີວິດປະຈຳວັນນີ້ເນາະ. ສະນັ້ນແລ້ວ ເຮົາຈະໃຊ້ໃນເວລາທີ່ເຮົາບົ່ງບອກເຖິງສິ່ງທີ່ເຮົາເຮັດເປັນປະຈຳ ເປັນນິໄສ ຄວາມໝາຍວ່າມັນເກີດຂຶ້ນຕະຫຼອດນະ ເຮົາໄດ້ເຮັດຕະຫຼອດຊີວິດປະຈຳວັນນະ. ຄືໄປໂຮງຮຽນກໍໄປໂຮງຮຽນທຸກມື້ເດ້ ເວັ້ນແຕ່ວັນເສົາວັນອາທິດເນາະ ຈັ່ງຊີ້. ຄືເວລາທີ່ວ່າເຮົາຕື່ນນອນບໍ່ ເຮົາອາບນ້ຳ ເຮັດເປັນກິດຈະວັດຂອງເຮົາເຮັດຕະຫຼອດເນາະ ຈະເປັນການໃຊ້ແບບນີ້ ເຂົາວ່າ present simple ນະ. ການໃຊ້ເປັນຊີວິດປະຈຳວັນກັບກິດຈະວັດທີ່ເຮົາເຮັດປັດຈຸບັນ ແລ້ວກະກັບນິໄສ ເຮົາເຮັດຫຍັງຕະຫຼອດ ຫຼືວ່າເຮົານອນເດິກຕະຫຼອດບໍ່ ເຮົາຈ້ຳແຈ່ວຕະຫຼອດບໍ່ ຫຼືວ່າເຮົາບໍ່ ຈັ່ງຊີ້. ອັນນີ້ຄືການໃຊ້ຂອງ present simple ເນາະ ອັນນີ້ແບບລະບຽບຂອງມັນ ໂອເຄ. ມັນຈະມີສູດແບບນີ້ເນາະ ສູດຂອງ present simple ກໍຄືມັນຈະມີ subject ບວກ verb ໜຶ່ງເນາະ ແລ້ວກໍບວກ object ນະ object ຕົວນີ້ນີ້ນະ OMB ນະ object OBG ນະ ໂອເຄ object ແລ້ວຕົວນີ້ ຖ້າວ່າເປັນປະທານເນາະ ຖ້າເປັນປະທານ he she it ເນາະ he she it ແລ້ວຕ້ອງຕື່ມອັນນ່າ ບ່ອນ verb ນີ້ຕື່ມ s ຫຼືວ່າ es ເນາະ. ດຽວອັນນ່າ ຄລິບຕໍ່ໄປອາຈານຈະຊິບອກການໃຊ້ຂອງຕື່ມ s ຫຼື es ເນາະ. ອັນນີ້ເຮົາມາຮຽນຈຸດນີ້ກ່ອນເນາະ. ອັນນີ້ຄືສູດຂອງ present simple ເຮົາຈື່ເທົ່ານີ້ແລ້ວກໍຈົບເລີຍເນາະ ຈື່ເທົ່ານີ້ກໍຈົບ. ກໍຄືເຮົາເວົ້າປົກກະຕິ ຂ້ອຍ ເຈົ້າ ເອງ ຕ່າງໆ ລະແມ່ນຈະໃຊ້ເປັນປົກກະຕິ, ແຕ່ຖ້າວ່າເຮົາເວົ້າເຖິງຄົນອື່ນນອກຈາກເຮົາ ນອກຈາກເຈົ້າ ນອກຈາກພວກຂ້ອຍ ນອກຈາກຫຼາຍຄົນ ສອງຄົນຂຶ້ນໄປ ຈະຕ້ອງໄດ້ຕື່ມຕົວ s ຫຼືວ່າ es ໃສ່ໃນຄຳທີ່ເຮົາເວົ້າເມື່ອກີ້ນີ້ເນາະ. ໂອເຄ ບາດນີ້ນະ ຕື່ມຈັ່ງໃດເນາະ? ຕື່ມຕົວຢ່າງວ່າຄຳວ່າ go ເນາະ ຖ້າເວົ້າເຖິງຄົນອື່ນກໍຈະເປັນ goes ເນາະ ຕົວນີ້ ຫຼືວ່າຕື່ມ s ເມື່ອກີ້ ຖ້າວ່າ eat ເນາະ ຖ້າວ່າຄົນອື່ນກໍຈະເປັນ eats ແບບນີ້ເນາະ ອັນນະ ແບບນີ້ເນາະ. ເອົາມາເບິ່ງຕົວຢ່າງ I go to work on time every day ເນາະ every day. I go to work on time every day ແປວ່າຂ້ອຍ ອັນນະ ໄປວຽກເນາະ ຕົງກັບເວລາທຸກມື້ເລີຍເນາະ ຂ້ອຍວຽກຕົງເວລາ ວ່າຊັ້ນຊະ ໄປທຸກມື້ເລີຍ ຕົງເວລານະ. ແລະ ວັນນີ້ we study English with a foreigner. We study English with a foreigner. ອັນນີ້ມີຄວາມໝາຍວ່າ ພວກເຮົານີ້ນະ ຮຽນພາສາອັງກິດກັບຄົນຕ່າງປະເທດນະ we ແລະ my father works at a bank. My father works at a bank. ສັງເກດຢູ່ນີ້ ບ່ອນ verb ຕົວນີ້ ມັນຈະມີຄຳວ່າຕົວ s ຢູ່ນີ້ ເພາະວ່າ father ປຽບສະເໝືອນ he ນະ ປຽບເໝືອນ he. Father ມັນເປັນຜູ້ຊາຍເດ້ນະ ເຮົາຈະຕ້ອງໄດ້ໃສ່ s ໃນ verb ອັນນີ້ແມ່ນ verb ຂອງມັນ. ອັນນີ້ນີ້ ອັນນ່າ ກໍຄືເວລາອັນນີ້ ອັນຕົວນີ້ສາມປະໂຫຍກນີ້ເປັນປະໂຫຍກບອກເລົ່ານະ. ບັດນີ້ມາເວົ້າເຖິງປະໂຫຍກປະຕິເສດເດີ. ຖ້າເປັນການປະຕິເສດເນາະ ການປະຕິເສດກໍຄືເຮົາຈະຖືກຂຶ້ນຕົ້ນດ້ວຍ don't ເນາະ don't. I don't ຖ້າເວົ້າກັບຂ້ອຍກໍຕ້ອງເປັນ I don't, we don't, we don't, you don't ແລ້ວກໍ they don't ເນາະ. ແລ້ວກໍສອງຄົນຂຶ້ນໄປກໍໃສ່ don't ນະ ການປະຕິເສດ ຫຼືວ່າ do not ນັ້ນແຫຼະ ປະຕິເສດແປວ່າບໍ່ນະ. ກໍຄືຕົວນີ້ຂ້ອຍບໍ່ກິນຊີ້ນນະ ບໍ່ກິນເນື້ອ I don't eat meat. ແລ້ວຖ້າເຮົາເວົ້າເຖິງເມື່ອກີ້ ບຸລຸດທີສາມເມື່ອກີ້ຄືເກົ່າເນາະ ຊື່ຄົນໜຶ່ງ ຫຼືວ່າເປັນຜູ້ຍິງຜູ້ຊາຍ he she it ເຮົາຈະຕ້ອງໄດ້ໃສ່ doesn't ຢູ່ນີ້ເນາະ doesn't, doesn't. ແຕ່ວ່າຫຼັງຈາກ doesn't ບໍ່ໄດ້ຕື່ມມີ s ສັງເກດຢູ່ວ່ານີ້ບໍ່ມີ s ບໍ່ມີຫຍັງເລີຍຢູ່ໃນນີ້ເນາະ ເພາະວ່າມັນປະຕິເສດ ມັນໃສ່ຕົວນີ້ແລ້ວເນາະ ມີຄຳວ່າ does ຢູ່ນີ້ແລ້ວເນາະ ຈະຕ້ອງໃສ່ຢູ່ນີ້ບໍ່ໄດ້ໃສ່ເນາະ ຢູ່ບ່ອນ verb ໜຶ່ງນີ້ນະ. Mon doesn't speak Lao ເນາະ Mon doesn't speak Lao ແປວ່າ Mon ນີ້ບໍ່ໄດ້ເວົ້າພາສາລາວນະ ລາວເວົ້າພາສາອັງກິດ ສົມມຸດຫັ້ນນະເນາະ. ອັນນີ້ຄືປະໂຫຍກບອກເລົ່າ ແລ້ວກໍປະໂຫຍກປະຕິເສດເນາະ. ປະໂຫຍກບອກເລົ່າກໍຄືຈະພະຍາຍາມຈື່ວ່າມັນໃຊ້ຊີວິດປະຈຳວັນເນາະ. ປະຕິເສດກໍຄືຈະຕ້ອງເອົາ don't ໃສ່ກັບ I you we they ແລ້ວກໍ doesn't ໃສ່ກັບປະທານ he she ແລ້ວກໍຊື່ຄົນຕ່າງໆນະ. ຕົວນີ້ເມື່ອກີ້ Mon ປຽບສະເໝືອນ she ເພາະລາວເປັນຜູ້ຍິງນະ ແລະ ປຽບສະເໝືອນ she, she doesn't speak Lao ສົມມຸດນະ. ອັນນີ້ຄືການໃຊ້ຂອງ present simple tense ເນາະ ງ່າຍໆເລີຍ. ໂອເຄ ມີແຕ່ວ່າທຸກຄົນເນາະ ພະຍາຍາມທຳຄວາມເຂົ້າໃຈເນາະ ແລ້ວກະຕໍ່ໄປເນາະ ເປັນວິດີໂອໜ້າແລ້ວອາຈານຊິເອົາລົງອີກເນາະ ເອົາເຮັດເປັນປະໂຫຍກຄຳຖາມ ແລ້ວກະວິທີໃຊ້ຂອງການຕື່ມ s ຫຼື es ໃນ verb ເນາະ. ມີແຕ່ທຸກຄົນພະຍາຍາມ ຕິດຕາມອາຈານໄວ້ເນາະ ຮຽນຮູ້ໄວ້ ແລ້ວກໍກົດໄລກົດແຊແຕ່ລະຄລິບທີ່ອາຈານເອົາລົງໃຫ້ເດີເນາະ. ແລະອາຈານຝາກປຶ້ມນີ້ນຳເນາະ ຝຶກຮຽນຄຳສັບເນາະ ແລ້ວກໍເລີ່ມຈາກຄຳປຶ້ມຕົວນີ້ເດີ. ປຶ້ມຕົວນີ້ຈະມີ verb ເມື່ອກີ້ແຫຼະເນາະ ພວກຄຳສັບ ພວກ verb ພວກ adjective ເນາະ ແປດ part of speech ຈະຢູ່ໃນປຶ້ມຕົວນີ້ໝົດ ແລ້ວກໍຈະມີຄຳສັບຫຼາຍໆຢ່າງ ນອກຈາກທີ່ວ່າເປັນພວກນັ້ນ ທີ່ວ່າຄຳສັບກ່ຽວກັບວັນເດືອນປີ ການນັບເລກ ຄຳສັບກ່ຽວກັບຢູ່ໂຮງຮຽນ ຢູ່ຮ້ານອາຫານ ໂຮງໝໍ ບ້ານພັກ ອີ່ຫຍັງຕ່າງໆ ມີຄົບຢູ່ໃນປຶ້ມຕົວນີ້ເນາະ ເປັນປຶ້ມຄຳສັບ. ແລ້ວກໍຈຸດພິເສດກໍຄືເລີ່ມຈາກ A B C D ໃນປຶ້ມຕົວນີ້ນຳເດີ ເລີ່ມຈາກ A B C D ສະຫຼະພະຍັນຊະນະເດີ ຢູ່ໃນປຶ້ມຕົວນີ້ໝົດເດີ. 179,000 ກີບ ຢາກໄດ້ໃຫ້ມາສັ່ງຊື້ດ່ວນເດີ. ໂອເຄ ຂອບໃຈທຸກຄົນ.